ສຽງນີ້ຝາກໄປທີ່ປາຍທາງ ຖາມຂ່າວນວນນາງສາວເມືອງຄົງເຊໂດນ. ອ້າຍຢູ່ໄກຍັງອາໄລອານົງ ເປັນຈັ່ງໃດສອງຍົງ ນ້ອງສະບາຍດີບໍ່? ຜາຄໍ້ຫີນຊິ້ວດອນເມືອງ ມີຄູ່ຢູ່ຄຽງຮ່ວມຮຽງຫຼືຍັງນໍ? ນ້ອງກູຮູ້ນ້ອງບອກວ່າຈະລໍ ຫາເງິນໄດ້ພໍຈະມາຂໍຄົນດີ. ເມືອງເກົ່າເຈົ້າລືມອ້າຍຫຼືຍັງ? ກ່ອນເຄີຍໄດ້ນັ່ງພາຍເຮືອຕາມວາລີ. ລຳເຊໂດນສາວໂອກາດຟັງຫຼືດີ, ຊົ່ວຊີວິດນີ້ອ້າຍລືມນ້ອງບໍ່ລົງ. ປົງໃຈໄວ້ນຳສາວໂອກາດໃຫຍ່ ໃຈເຈົ້າບໍ່ທ່ຽງໝັ້ນ ຫັນປີນດັ່ງຝ່າມື. ນ້ອງຖືກຊື້ຄວາມຮັກດ້ວຍເງິນຕາ ຖ້າຄົນມີຄົນຈົນຕ່າງກັນນໍນ້ອງ. ຄຳທອງຫ້ວຍເຊົາເວົ້າບໍ່ຈື່ ຕົວອ້າຍນັ້ນຄືແທ້ນໍເນື້ອກ້ອຍ. ສາວບ້ານຫາດບ້ານພວງໃຈເລື່ອນລອຍ ດອນເມືອງກໍບໍ່ຄ່ອຍເຈົ້າບໍ່ລອຍຫົວໃຈ. ນ້ຳຕາໄຫຼຍ້ອນສາວແກ້ງຫວດ ຫົວໃຈເຈັບປວດ ເປັນຫ່ວງອາໄລ. ລູກກົມມາດຳສອກຊ້ຳພາຍໃນ ສາວໂອກາດໃຫຍ່ ຫົວໃຈຫັນ ທໍລະມານອ້າຍໄດ້ນໍ ນໍລາ ລາກ່ອນເດີຄົນດີ ຊາດນີ້ຂໍຖາມຂ່າວ ໃຫ້ເຈົ້າສຸກຢູ່ໝັ້ນ ຄວາມຝັນນ້ອງທຸກປະການ ແມ່ນອ້າຍສິ້ນຄວາມຮັກຈາກຫົວໃຈ ບໍ່ລືມໄລສາວເມືອງຄົງ ຫ່ວງອານົງຢູ່ຄືກີ້. ຄຳທອງຫ້ວຍເຊົາເວົ້າບໍ່ຈື່ ຕົວອ້າຍນັ້ນຄືແທ້ນໍເນື້ອກ້ອຍ. ສາວບ້ານຫາດບ້ານພວງໃຈເລື່ອນລອຍ ດອນເມືອງກໍບໍ່ຄ່ອຍເຈົ້າບໍ່ລອຍຫົວໃຈ. ນ້ຳຕາໄຫຼຍ້ອນສາວແກ້ງຫວດ ຫົວໃຈເຈັບປວດ ເປັນຫ່ວງອາໄລ. ລູກກົມມາດຳສອກຊ້ຳພາຍໃນ ສາວໂອກາດໃຫຍ່ ຫົວໃຈຫັນ ທໍລະມານອ້າຍໄດ້ນໍ ນໍລາ ລາກ່ອນເດີຄົນດີ ຊາດນີ້ຂໍຖາມຂ່າວ ໃຫ້ເຈົ້າສຸກຢູ່ໝັ້ນ ຄວາມຝັນນ້ອງທຸກປະການ ແມ່ນອ້າຍສິ້ນຄວາມຮັກຈາກຫົວໃຈ ບໍ່ລືມໄລສາວເມືອງຄົງ ຫ່ວງອານົງຢູ່ຄືກີ້. ຂັບຂີ່ມີຄວາມປອດໄພ, ໃສ່ໃຈກົດລະບຽບການສັນຈອນ. ເຈົ້າ, ແມ່ນແລ້ວ ມິດຮັກລາຍການທີ່ຮັກແພງ, ຖ້າວ່າພວກເຮົາຂັບຂີ່ປອດໄພ, ທຸກຄົນຕ້ອງມີສະຕິໃນການປະຕິບັດລະບຽບການສັນຈອນ, ຮູ້ຈັກໃຫ້ກຽດເຊິ່ງກັນແລະກັນເນາະ. ສະນັ້ນບັນຫາຕົວນີ້ອາດຈະບໍ່ເກີດຂຶ້ນ. ກໍມາທັກທາຍສະບາຍດີກັນຄືເກົ່າກັບລາຍການສຽງເພງ ແລະ ຂ່າວບໍລິການ ອອກອາກາດສູ່ທ່ານໄດ້ຮັບຟັງເປັນປະຈຳ ປະຈຳ ເວລາ 16 ໂມງ 30 ນາທີ ທຸກໆວັນຈັນ, ວັນພຸດ ແລະ ວັນເສົາ ຂອງທຸກອາທິດ ທາງເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີພວກເຮົາເລີຍເນາະ. ມິດຮັກລາຍການທີ່ຮັກແພງ, ທ່ານສາມາດຕິດຕາມຮັບຟັງໄດ້ທຸກໆວັນຈັນ, ວັນພຸດ, ວັນສຸກ ເວລາ 16 ໂມງ 30 ນາທີ, ເຊິ່ງພວກເຮົາກໍໄດ້ດຳເນີນລາຍການໃຫ້ທ່ານໄດ້ຮັບຟັງຢູ່ແລ້ວ. ຖ້າວ່າທ່ານໃດມີຄຳຄິດເຫັນປະການໃດ, ສາມາດຄອມເມັນຕຳໜິສົ່ງຂ່າວມາໄດ້ເນາະ. ລາຍການພວກເຮົາພ້ອມຈະມີການປັບປຸງປັບປ່ຽນ ເຮັດແນວໃດເພື່ອເຮັດໃຫ້ຖືກໃຈຜູ້ຕິດຕາມຮັບຟັງ ຫຼືວ່າຜູ້ເບິ່ງຜູ້ຊົມ. ມີການໂຄສະນາບໍ່ ຫຼືວ່າຢາກປະຊາສຳພັນວຽກງານຫຍັງ ກໍສາມາດຕິດຕໍ່ພົວພັນມາໄດ້. ລາຍການພວກເຮົາ 22884187 ໃນໂມງລາຊະການ. ພວກເຮົາພ້ອມແລ້ວຈະເປັນສື່ກາງໃນການໂຄສະນາເຜີຍແຜ່ວຽກງານຂອງທ່ານ ໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ. ແລ້ວກໍບໍ່ເວົ້າຫຼາຍຢ່າຫ່າງ ມິດຮັກລາຍການທີ່ຮັກແພງ, ບັນເວລາທີ່ພວກເຮົາຈັບຈໍ້ມໍລໍຄອຍມານີ້ ກໍຖືວ່າຫຍັບຈໍ້ກັນເຂົ້າມາແລ້ວເນາະ. ບໍ່ວ່າຈະເປັນວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ 14 ເມສາ, ກໍຄືວັນບຸນປີໃໝ່ລາວ ເຊິ່ງຫຼາຍໆທ່ານກໍຖືວ່າໄດ້ວາງແຜນແລ້ວວ່າຈະໄປຫຼິ້ນຢູ່ໃສເດ ຈະໄປພົບປະສັງສັນກັນຢູ່ໃສເນາະ ກໍໃຫ້ເວົ້າໃຫ້ວ່ານຳກັນເນາະ ເພື່ອເປັນການພົບປະສັງສັນດ້ວຍຄວາມເບີກບານມ່ວນຊື່ນ. ແຕ່ວ່າບາງທ່ານກໍຖືວ່າໄປແລ້ວເນາະ ໄປຢ້ຽມຍາດຕິພີ່ນ້ອງຢູ່ຕ່າງແຂວງຕ່າງເມືອງ ໂດຍສະເພາະແມ່ນຢູ່ທາງໄກ ກໍຖືວ່າມີການວາງແຜນວ່າຈະໄປໃສມາໃສ ຈະໄປຫຼິ້ນໄປທ່ຽວແນວໃດກໍແລ້ວແຕ່ເນາະ ບໍ່ວ່າທ່ານຈະຢູ່ບ່ອນໃດ ກໍໃຫ້ມີຄວາມສຸກໃນການຫຼິ້ນບຸນປີໃໝ່ປີນີ້. ບຸນຈິດໃຈປະຢັດມັດທະຍັດ ຄືພວກເຮົາປະສົບພົບພໍ້ບັນຫາຢູ່ ກໍຄືກ່ຽວກັບລາຄານ້ຳມັນ ຫຼືວ່າການຂາດແຄນນ້ຳມັນເຊື້ອໄຟ ການໄປການມານີ້ກໍຖືວ່າຫຍຸ້ງຍາກຫຼາຍອີ່ຫຼີເນາະ ມິດຮັກລາຍການ. ໂດຍສະເພາະແມ່ນການໄປຫ້ອງລາມາການ ທຸກມື້ນີ້ຖືວ່າພົບຄວາມຫຍຸ້ງຍາກອີ່ຫຼີ ຄືກັບບັນດາທ່ານເຫັນເນາະ. ແຕ່ກໍແນວໃດກໍພວກເຮົາພະຍາຍາມໃຊ້ຊີວິດປະຈຳວັນໃຫ້ມີຄວາມສຸກ ໃຫ້ຢູ່ລອດໃນຍຸກນີ້ ກໍຄືຮູ້ນຳກັນ ໃນເມື່ອທີ່ວ່າມັນເກີດມີຄວາມບໍ່ສະຫງົບຢູ່ໃນໂລກແລ້ວ ກໍຍ່ອມມີຜົນກະທົບຫາທຸກໆຄົນເລີຍ. ສະນັ້ນມາເວົ້າເຖິງການຫຼິ້ນບຸນປີໃໝ່ ມິດຮັກລາຍການທີ່ຮັກແພງ ຫຼາຍໆທ່ານກໍມີການກະກຽມແລ້ວແຫຼະວ່າຈະເຮັດແນວໃດແດ່ ຈະໄປໃສມາໃສ ແຕ່ກໍມັນກະມີຫຼາຍຢ່າງເນາະ ທີ່ວ່າສ້າງຜົນກະທົບ ຖືວ່າບໍ່ອຳນວຍຄວາມສະດວກໃນການໄປການມາ ກໍຄືດ້ານທາງນ້ຳມັນເຊື້ອໄຟນີ້ແຫຼະ. ແຕ່ພວກເຮົາກະຫຼິ້ນຢູ່ໃນເທດສະບານ ກໍຖືວ່າມີຄວາມສຸກ ເຮັດໃຫ້ມີບັນຍາກາດຄຶກຄື້ນ ແຕ່ຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍ. ສະນັ້ນມາເວົ້າເຖິງການສັນຈອນ ກໍຖືວ່າຫຼາຍໆທ່ານກໍປະສົບພົບພໍ້ໃນປີຜ່ານມາ ກໍຖືວ່າມີອຸບັດຕິເຫດເກີດຂຶ້ນໃນຊ່ວງເທດສະການແບບນີ້ກະມີຫຼາຍ, ແຕ່ວ່າທຸກຄົນຕ້ອງມີສະຕິໃນການຂັບຂີ່, ເມົາບໍ່ຂັບ. ຖ້າວ່າເມົາແລ້ວຂັບ ດັບແລ້ວຕື່ນຟື້ນຂຶ້ນມາກໍເປັນຜີເຝົ້າຂ້າງຖະໜົນກໍເປັນໄດ້ເນາະ. ສະນັ້ນເພື່ອຫຼີກລ່ຽງບັນຫາໂຕນີ້ ເມົາບໍ່ຂັບ, ພວກເຮົາຕ້ອງພັກຜ່ອນ, ຫາຍສ່ວງເມົາແລ້ວຄ່ອຍໄປຕໍ່ກໍໄດ້. ໂຕນີ້ກະເປັນໜ້າຊົມເຊີຍເດ້ ເຮັດໃຫ້ຕົນເອງມີຄວາມສຸກ ແລ້ວກະສັງຄົມມີຄວາມສະຫງົບປອດໄພ. ເພາະວ່າມາເບິ່ງເທດສະບານແຂວງພວກເຮົານີ້ກະຄ່ອນຂ້າງແອອັດຫຼາຍສົມຄວນ. ຖ້າວ່າມື້ບຸນມື້ງານມານີ້ ການສັນຈອນຍານພາຫະນະ ເປັນຕົ້ນແມ່ນສັງເກດເຫັນໄດ້ຢູ່ຕາມວົງວຽນ ຫຼືວ່າສາມແຍກສີ່ແຍກ ມີລົດຕິດຍາວ, ແຕ່ວ່າພວກເຮົາບໍ່ໃຫ້ກຽດກັນກໍເກີດມີບັນຫາຕ່າງໆຕາມມາ, ໂດຍສະເພາະແມ່ນອຸບັດຕິເຫດເກີດຂຶ້ນ. ບາງຄົນນີ້ດື່ມເຫຼົ້າເມົາເບຍເຂົ້າໄປແລ້ວ ຂາດສະຕິເດ້ ແລ່ນລົດໄວ, ກໍຄືຊາວໜຸ່ມໄວໜຸ່ມໄວຄະນອງພວກເຮົານີ້ແຫຼະ ຂາດສະຕິໃນການໃຊ້ລົດໃຊ້ຖະໜົນ. ອີກຢ່າງໜຶ່ງກໍຄືເມົາແລ້ວຂັບ, ບໍ່ນັບຖືລະບຽບການຈະລາຈອນ, ເຈົ້າຊິງຂ້ອຍ ຂ້ອຍຊິງເຈົ້າໄປ, ແບບນີ້ກໍເຮັດໃຫ້ມີອຸບັດຕິເຫດເກີດຂຶ້ນ, ເປັນຕົ້ນແມ່ນເວລາລ້ຽວ ທາງລ້ຽວເນາະ ຈະບໍ່ເປີດສັນຍານ ຫຼືວ່າບໍ່ໃຊ້ໄຟສັນຍານ, ບໍ່ຮູ້ວ່າຈະໄປແນວໃດ. ຜູ້ທີ່ມາເຊັນເຊີ ຫຼືວ່າທາງແຍກກໍແນ່ນອນມີບັນຫາເກີດຂຶ້ນເນາະ. ສະນັ້ນເພື່ອຫຼີກລ່ຽງໂຕນີ້ ທຸກຄົນຕ້ອງເຄົາລົບລະບຽບການສັນຈອນ, ເຮັດໜ້າທີ່ຕົນເອງໃຫ້ດີ ເຮັດໃຫ້ຕົນເອງຖືວ່າປອດໄພຈາກອຸບັດຕິເຫດເກີດຂຶ້ນ. ສິ່ງສຳຄັນຕ້ອງໃຫ້ກຽດເຊິ່ງກັນແລະກັນຫັ້ນແຫຼະ ມິດຮັກລາຍການ ຈຶ່ງເປັນການດີເນາະ. ແລະຕອນຕົ້ນລາຍການນີ້ກໍຈະບໍ່ເວົ້າຫຼາຍໃຫຍ່ຫ່າງ ເພື່ອເປັນການຜ່ອນຄາຍຄວາມເມື່ອຍນັ້ນ ກໍຈະນຳພາທ່ານໄປມ່ວນຊື່ນກັບສຽງເພງກັນກ່ອນ ແລ້ວຈຶ່ງມາຮູ້ກ່ຽວກັບບຸນປີໃໝ່ລາວນີ້ເປັນແນວໃດ ແລະມີຕົ້ນກຳເນີດເກີດມາຈາກຫຍັງແດ່ ມາແຕ່ໃສ ແລະຄົນລາວເຮົາປະຕິບັດແນວໃດແດ່ ເປັນລູກເປັນຫຼານຊາວໜຸ່ມເຍົາວະຊົນ ພວກເຮົາຄວນເຮັດແນວໃດຕໍ່ກັບຜູ້ເຖົ້າຜູ້ແກ່ ຜູ້ທີ່ມີພະຄຸນ ຈະເປັນແນວໃດນັ້ນ ໄປຕິດຕາມຮັບຟັງກັນໄດ້ເລີຍໃນໄລຍະສຸດທ້າຍ. ຕອນນີ້ໄປຟັງເພງກັນສາກ່ອນເນາະ. ສະບາຍດີປີໃໝ່. ວັນນີ້ວັນດີປີໃໝ່ ເຮົາມາ ໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ. ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ເຈົ້າ ກໍຜ່ານພົ້ນໄປແລ້ວຜົນງານເພງມ່ວນໆ ທີ່ຜູ້ດຳເນີນລາຍການຝາກຕ້ອນໃຫ້ທ່ານ ຖືວ່າຈົບລົງເປັນໄລຍະທຳອິດ ແລະ ກັບເຂົ້າມາສູ່ໄລຍະສຸດທ້າຍປາຍຊົ່ວໂມງ ກໍຈະມານຳສະເໜີໃຫ້ທ່ານຮູ້ວ່າບຸນປີໃໝ່ລາວນີ້ແມ່ນບຸນແນວໃດ, ນອນຢູ່ໃນຮີດ 12 ຄອງ 14 ຫຼືວ່າ 12 ປາງຂອງປະເພນີລາວ, ເຊິ່ງຫຼາຍໆທ່ານກໍອາດຈະຮູ້ ແລະ ກໍເຂົ້າໃຈ, ແຕ່ຊາວໜຸ່ມເຍົາວະຊົນພວກເຮົານີ້ກໍຍັງບໍ່ທັນໄດ້ສຶກສາເຖິງຈຸດໝາຍ ຫຼືວ່າເຖິງຕົ້ນກຳເນີດວ່າມາແຕ່ໃສ, ເອີ້ນຊື່ແນວໃດ, ຮອດມື້ຮອດຍາມກໍຖືວ່າໄດ້ສະເຫຼີມສະຫຼອງຢ່າງເຕັມອີ່ມເນາະ. ສະນັ້ນມາເວົ້າເຖິງບຸນປີໃໝ່ກໍແມ່ນບຸນປະເພນີປາງໜຶ່ງໃນ 12 ປາງຕາມຮີດຄອງປະເພນີລາວ, ເຊິ່ງຈັດຂຶ້ນໃນເດືອນ 5 ຈຶ່ງເອີ້ນອີກຊື່ໜຶ່ງວ່າບຸນເດືອນ 5. ບຸນປີໃໝ່ນີ້ເປັນບຸນທີ່ວ່າມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງເດ ມິດຮັກລາຍການ ຕໍ່ກັບການດຳເນີນຊີວິດຂອງຄົນລາວ. ນອກຈາກທີ່ວ່າເປັນການເລີ່ມຕົ້ນຊີວິດໃໝ່, ສັກກະລາດໃໝ່, ປີໃໝ່ ແລ້ວກໍຍັງເປັນການຖືວ່າພວກເຮົາເລີ່ມຕົ້ນຊີວິດໃໝ່ໃນປີໃໝ່. ເພາະວ່າໃນຊ່ວງໄລຍະບຸນປີໃໝ່ນີ້ກໍຈະມີການນຳເອົາວັດຖຸທີ່ວ່າເປັນມົງຄຸນບໍ, ເຄື່ອງຄ້ຳຂອງຄູນ ລົງມາລ້າງມາຊ່ວຍດ້ວຍນ້ຳອົບນ້ຳຫອມ. ໂຕນີ້ກໍຖືວ່າເຮັດພິທີສົມມາຄາລະວະໃຫ້ເກີດເປັນສິລິມົງຄຸນ ຫຼືວ່າເຮັດໃຫ້ພວກເຮົານີ້ແຫຼະມີຄວາມຢູ່ດີກິນດີຕະຫຼອດປີໃໝ່ ຫຼືວ່າເຮັດໃຫ້ຄອບຄົວເຮືອນຊານບ້ານຊ່ອງມີຄວາມສຸກ ສຸມກຸມເຢັນຕະຫຼອດປີຕະຫຼອດໄປ. ແລະ ສຳລັບກິດຈະກຳທີ່ວ່າພວກເຮົາຄົນລາວນິຍົມກັນເຮັດໃນປີໃໝ່ ເປັນຕົ້ນກໍແມ່ນການທຳຄວາມສະອາດເຮືອນຊານບ້ານຊ່ອງ, ຖະໜົນຫົນທາງ, ວັດວາອາຮາມ, ແລ້ວກະນິມົນພະສົງມາສູດປະລິຕະມົງຄຸນ ຫຼືວ່າເທດຍັນທູນ ເພື່ອຄວາມເປັນສິລິມົງຄຸນ ແລ້ວກະປັດເຄາະປັດນາມໃຫ້ໄປນຳປີເກົ່າ, ພ້ອມຮັບເອົາສິ່ງໃໝ່ໆຂອງປີໃໝ່ນີ້ເຂົ້າມາສູ່ຊີວິດ ຫຼືວ່າ ສົງນ້ຳພະພຸດທະຮູບ ຂໍຂະມານຳພໍ່ແມ່ຜູ້ເຖົ້າຜູ້ແກ່. ນອກຈາກນີ້ກໍຈະມີການປາສີສູ່ຂວັນ ອວຍພອນໄຊເຊິ່ງກັນແລະກັນ, ຫົດນ້ຳເພື່ອຄວາມສຸກສຸມກຸມເຢັນເນາະ, ແລ້ວກະຫຼິ້ນແບບຄອບຄົວໝູ່ເພື່ອນດ້ວຍຄວາມເບີກບານມ່ວນຊື່ນ. ແຕ່ສິ່ງສຳຄັນ ຜູ້ດຳເນີນລາຍການຢາກຝາກເຖິງລູກຫຼານ ເຍົາວະຊົນຄົນໜຸ່ມນ້ອຍທຸກໆຄົນ, ສຳລັບໃນຊ່ວງບຸນປີໃໝ່ ຫຼືວ່າເຮັດທຸກເທດສະການກໍໄດ້ເນາະ, ການກາບຂໍຂະມາຕໍ່ພໍ່ແມ່ໃນສິ່ງທີ່ພວກເຮົາໄດ້ລ່ວງເກີນພວກເພິ່ນໃນປີຜ່ານມາ, ບໍ່ວ່າຈະເປັນການກະທຳດ້ວຍເຈດຕະນາກໍດີ, ບໍ່ເຈດຕະນາກໍດີ ຫຼືວ່າຄວາມຮູ້ເທົ່າບໍ່ເຖິງການ. ສະນັ້ນພວກເຮົາກໍຕ້ອງມີການຂໍຂະມາລາໂທດ ຫຼືວ່າຂໍໃຫ້ພວກເພິ່ນອະໂຫສິກຳ ຍົກໂທດໃຫ້, ໂຕນີ້ກໍເພື່ອບໍ່ໃຫ້ເປັນບາບກຳຕິດຕົວເຮົາ ແລ້ວກໍຂອບໃຈທີ່ວ່າພວກເພິ່ນທີ່ວ່າເມດຕາໃຫ້ກຳເນີດຊີວິດ ແລະ ກໍລ້ຽງດູພວກເຮົາມາເປັນຢ່າງດີ. ຖ້າວ່າທຸກຄົນເຮັດໄດ້ດັ່ງນີ້ ກໍຖືວ່າເປັນລູກທີ່ດີຂອງພໍ່ແມ່, ເປັນຫຼານທີ່ດີຂອງຊາດໃນອະນາຄົດເນາະ. ສະນັ້ນກໍຝາກໄວ້ເດີ ພໍ່ແມ່ພີ່ນ້ອງ ລູກຫຼານພວກເຮົາທີ່ວ່າເປັນເຍົາວະຊົນຄົນໜຸ່ມນ້ອຍ ຕ້ອງເຮັດ. ໂຕນີ້ກໍເປັນການຂໍຂະມາລາໂທດຕໍ່ພໍ່ແມ່ເນາະ. ເອົາລະ ປີໃໝ່ຟ້າໃໝ່ຈະມາຮອດແລ້ວ, ກໍຂໍອວຍພອນໄຊໃຫ້ທຸກທ່ານຈົ່ງມີຄວາມສຸກທຸກປະການ, ໃຊ້ຊີວິດໃນປະຈຳວັນໃຫ້ມີຄວາມສຸກຕະຫຼອດໄປໃນຊ່ວງປີໃໝ່, ຕະຫຼອດປີໃໝ່ ຕະຫຼອດໄປເລີຍເນາະ. ຂໍໃຫ້ທ່ານເດີນທາງໄປຫຼິ້ນໄປທ່ຽວ ຫຼືວ່າກັບບ້ານກັບຊ່ອງດ້ວຍຄວາມສຸກສະຫວັດດີພາບເລີຍ. ລະມາຮອດນີ້ກະຮອດສຸດທ້າຍປາຍຊົ່ວໂມງແລ້ວ, ກະຝາກຕອນໜຶ່ງອີກຜົນງານເພງ ເພື່ອເປັນການສ້າງຄວາມເບີກບານມ່ວນຊື່ນ ແລະກະເປັນການປິດທ້າຍລາຍການ. ລາມິດຮັກລາຍການໄປກ່ອນເດີ, ພົບພໍ້ກັນໃໝ່ໃນມື້ໜ້າ. ສະບາຍດີ. ນໄຊສອງ ຍິນສຽງຂາບຮ້ອງຂອງສາວຜູ້ນ້ອຍ ຜ່ານສາຍລົມພັດມາວອຍໆ ຈາກຍອດດອຍແຂວງຜົ້ງສາລີ. ເຂົ້າຕຳຫົວໃຈຂອງຜູ້ຊາຍໄກບ້ານຄົນນີ້ ຍ້ອນວຽກງານພາລະໜ້າທີ່ ຈຶ່ງຈາກແດນນີ້ພ້ອມທັງນ້ຳຕາ. ຄືນດາວເຕັມຟ້າ ຄິດຮອດສວນຊາສວນໝາກກາເຟ ຜົ້ງສາລີເມືອງມົນສະເໜ່ ຄິດຮອດແທ້ເດ ສວນຂີງສວນຂ່າ. ເຄີຍເກັບໝາກແໜ່ງ ຍາມເຊົ້າແລງລຽບຕາມພູຟ້າ ສາຍນ້ຳອູສວນຢາງພາລາ ທົ່ງໄຮ່ທົ່ງນາ ບ່ອນຢູ່ອາໄສ. ຄິດຮອດແຟນອ້າຍ ສາວເມືອງໃໝ່ ຍາມນອນຝັນຫາ ສາວເມືອງສຳພັນ ສາວເມືອງຂວາ ເດືອນດາວລັບຟ້າ ແຮ່ງຄິດຮອດຫຼາຍ. ສາວເມືອງຍອດອູ ຫວັງເປັນຄູ່ກັບນ້ອງຈົນຕາຍ ສາວເມືອງບຸນເໜືອ ສາວເມືອງບຸນໃຕ້ ຄິດຮອດສຸດໃຈ ຮູ້ບໍ່ຄົນດີ. ຝາກແສງເດືອນດາວ ຊ່ວຍໄປບອກສາວ ຢ່າຟ້າວລືມອ້າຍ ຈົບພາລະໜ້າທີ່ມື້ໃດ ຈະຟ້າວກັບໄປຫານ້ອງທັນທີ. ຟັງສຽງນົກເຂົາ ສົມໝອກຍາມເຊົ້າ ຄູ່ກັບຄົນດີ ຄິດຮອດສາວແຂວງຜົ້ງສາລີ ຈຶ່ງຝາກເພງນີ້ແທນຕົວຫົວໃຈ. ຄິດຮອດແຟນອ້າຍ ສາວເມືອງໃໝ່ ຍາມນອນຝັນຫາ ສາວເມືອງສຳພັນ ສາວເມືອງຂວາ ເດືອນດາວລັບຟ້າ ແຮ່ງຄິດຮອດຫຼາຍ. ສາວເມືອງຍອດອູ ຫວັງເປັນຄູ່ກັບນ້ອງຈົນຕາຍ ສາວເມືອງບຸນເໜືອ ສາວເມືອງບຸນໃຕ້ ຄິດຮອດສຸດໃຈ ຮູ້ບໍ່ຄົນດີ. ຝາກແສງເດືອນດາວ ຊ່ວຍໄປບອກສາວ ຢ່າຟ້າວລືມອ້າຍ ຈົບພາລະໜ້າທີ່ມື້ໃດ ຈະຟ້າວກັບໄປຫານ້ອງທັນທີ. ຟັງສຽງນົກເຂົາ ສົມໝອກຍາມເຊົ້າ ຄູ່ກັບຄົນດີ ຄິດຮອດສາວແຂວງຜົ້ງສາລີ ຈຶ່ງຝາກເພງນີ້ແທນຕົວ